ຕຳຫຼວດຂີ່ມ້າ ຕຳຫຼວດຂີ່ມ້າຍ່າງເລາະໃນເມືອງ. Those looks like commandos. ສະບາຍດີທຸກຄົນ, ວິດີໂອນີ້ຂ້ານ້ອຍກໍຖ່າຍໄວ້ຕັ້ງແຕ່ວັນທີ 2 ເດືອນ 2 ພຸ້ນລະທຸກຄົນ, ແຕ່ວ່າຫາກໍໄດ້ມາຕັດຕໍ່ເນາະ ແລະ ວິດີໂອທີ່ຂ້ານ້ອຍຖ່າຍເປັນຕຶກອາຄານງາມໆແບບຊີ້ ແມ່ນຂ້ານ້ອຍຖ່າຍຈາກເມືອງຊິຄາໂກ ລັດອິລິນອຍເດີ. ສຳລັບເສັ້ນທາງການສັນຈອນໄປມາຫັ້ນນະ ບໍ່ວ່າຈະມາຍາມຮ້ອນ ຫຼື ມາຍາມໜາວ ມາຍາມໃດກໍບີຊີຄືເກົ່າເນາະ, ເພາະວ່າເມືອງຊິຄາໂກນີ້ເປັນເມືອງທ່ອງທ່ຽວຫັ້ນນະ. ພາກັນຫອບເຄື່ອງອີລຸງຕຸງນັງມານີ້ ກໍຍ້ອນວ່າຢາກເອົາຄຣິສມາດກິບຈາກອາວ ທີ່ອາວເພິ່ນຊື້ໃຫ້ຕັ້ງແຕ່ວັນທີ 25 ເດືອນ 12 ພຸ້ນລະທຸກຄົນ ແລະ ເພິ່ນຊື້ໃຫ້ຫຼານເພິ່ນ ແລະ ເບີມັນຢາກນ້ອຍໂພດຫັ້ນນະ ແລະ ກໍເລີຍຕັ້ງໃຈຊິມາປ່ຽນເອົາເບີໃຫຍ່ເນາະ. ກະເທີນໄດ້ເວົ້າກ່ຽວກັບເຄື່ອງຂອງມາປ່ຽນຢູ່ໃນເມກາແລ້ວ ແລ້ວກໍເລີຍຢາກມາເວົ້າສູ່ພີ່ສູ່ນ້ອງຟັງເນາະ ເພື່ອວ່າເປັນຄວາມຮູ້ໃໝ່ໆ ສຳລັບຜູ້ທີ່ຍັງບໍ່ທັນໄດ້ຮູ້ຫັ້ນນາ. ສຳລັບເຄື່ອງຂອງຢູ່ໃນເມການີ້ນະ ຖ້າແບບວ່າເຈົ້າໄດ້ຊື້ອອກໄປຈາກຮ້ານແລ້ວ ເຈົ້າກໍຈະໄດ້ຮັບຣີຊີບເນາະ ຫຼືວ່າຜູ້ອື່ນຊື້ໃຫ້ເຈົ້າກໍຕາມ ຖ້າແມ່ນວ່າເຈົ້າມີເຄື່ອງ ແລະ ເຈົ້າມີຣີຊີບ ແລະ ເຈົ້າບໍ່ມັກ ເຈົ້າສາມາດເອົາມາສົ່ງຄືນ ຫຼືວ່າປ່ຽນເອົາໂຕໃໝ່ໄດ້ເນາະ. ໝາຍເຫດເດີ ຢ່າລືມເບິ່ງໃນຣີຊີບພ້ອມວ່າເຂົາເຈົ້າມີກຳນົດໃຫ້ມາປ່ຽນ ຫຼືວ່າມາສົ່ງພາຍໃນກຳນົດຈັກວັນເນາະ ແລະ ຢູ່ໃນຣີຊີບ ຫຼືວ່າໃບບິນຫັ້ນນະ ມັນຈະມີສອງແບບເນາະ. ແບບທີໜຶ່ງກໍຄືແບບທຳມະດາ ແບບວ່າເຮົາຊື້ເອງ ແລ້ວກໍມັນກໍມີຣີຊີບມາພ້ອມຫັ້ນນະ ຖ້າແມ່ນວ່າເຮົາບໍ່ມັກ ແລະ ເຮົາສາມາດເອົາໄປສົ່ງ ແລ້ວກໍ ຫຼືວ່າປ່ຽນຄືນໄດ້ ຫຼືບໍ່ຊັ້ນກໍສົ່ງ ແລ້ວກໍໄດ້ມາເປັນເງິນຄືນຄືເກົ່າໄດ້ເນາະ. ແລະ ບັດນີ້ມາເວົ້າສຳລັບແບບທີສອງເນາະ, ສຳລັບແບບທີສອງນີ້ແມ່ນແບບວ່າກິບຣີຊີບຫັ້ນນະ. ສຳລັບກິບຣີຊີບນີ້ແມ່ນເຈົ້າຈະສາມາດຈະເອົາໄປປ່ຽນ ຫຼື ເອົາໄປສົ່ງຄືນກໍໄດ້ ແຕ່ວ່າເຮົາຈະໄດ້ມາເປັນກິບຄາດເທົ່ານັ້ນເນາະ. ກິບຄາດກໍຄ້າຍໆຄືກັນກັບເງິນຫັ້ນລະທຸກຄົນ ຫາກແຕ່ວ່າມັນຈະມີກຳນົດໃຫ້ວ່າເຈົ້າຕ້ອງຊື້ແຕ່ພາຍໃນຮ້ານນັ້ນເທົ່ານັ້ນຫັ້ນນາ. ໂອເຄ ຫວັງວ່າວິດີໂອນີ້ຈະເປັນປະໂຫຍດກັບທຸກໆຄົນທີ່ເຂົ້າມາເບິ່ງເນາະ. ຂາດຕົກບົກຜ່ອງອັນໃດ ສຳລັບຜູ້ທີ່ມີຄວາມຮູ້ຫຼາຍກວ່ານີ້ ກະຖ້າແມ່ນວ່າເວົ້າບໍ່ຖືກບໍ່ຕ້ອງ ກໍຂໍທ່ານແນະນຳຕື່ມຢູ່ໃນນີ້ໄດ້ເດີ. ສຳລັບມື້ນີ້ ສາວແຫຼ້ບ້ານນາກໍຂໍໂຕລາໄປກ່ອນ ພໍ້ກັນໃໝ່ວິດີໂອໜ້າຄືເກົ່າຫັ້ນແລ້ວໄປ ບາຍບາຍ.